ໄປຊອກຫາສັກລາຍກໍບໍ່ມີ. ໄດ້ສັກລາຍໃດ? ລາຍໂຕອັນອາຈານຕິງລີເພິ່ນເຊັນໃຫ້ຢູ່ເຊືອລະ. ໂອ້ ແພງບໍ່? ໂຕອີສັກນະ ລົງລາຍຊື່ໆ ລ້ານປາຍລະ. ເອົາ ສະບາຍດີ ຊິມາແກ້ຂ່າວເນາະ ຖ້າເບິ່ງໜ້ອຍໜຶ່ງກ່ອນ ຄົນຫຼາຍຈັ່ງຊິມາເວົ້າ. ອາຈານຕິງລີເພິ່ນໂທຫາບໍ? ອາຈານເພິ່ນບອກ ແກ້ຂ່າວກັນເລີຍ. ສະບາຍດີ 71 ຄົນເນາະ ຊິມາເວົ້າເລື່ອງຂ້າມັນມື້ນີ້ເນາະ ຖ້າຈັກໜ້ອຍກ່ອນ. ບໍ່ເປັນຫຍັງເດີ ສະຕິຍັງມີຢູ່. ເຂົາເຈົ້າກໍຄິດເຮົາວ່າຫຼອນນີ້ແຫຼະ ວ່າສະຕິບໍ່ດີແຫຼະ. ເຮົາກໍຮູ້ຕົວເອງຢູ່ ເຮົາເຮັດຫຍັງເຮັດຫຍັງ. ໂດຍ ຊື້ລົດເລກ ປ້າຍລົດ 8362 ຄັນຖືກກໍດີໃຈນຳ. ເອົາ ສະບາຍດີ 139 ຄົນເນາະ. ໂອ້ ສະບາຍດີ ເອື້ອຍພອນ ຢູ່ຝຣັ່ງເສດ. ປ່ຽນຊື່ແລ້ວເດີ ຊື່ພູຜາ ບໍ່ແມ່ນຊື່ມືດແລ້ວ. ເອົາ ຊິເຂົ້າປະເດັນເລື່ອງອັນຄຳຫັ້ນເນາະ ເລື່ອງສີ່ຄົນຫັ້ນເນາະ ລະແມ່ນແນວນີ້ເນາະ. ຕອນນັ້ນເຮົາຍັງຈິດໃຈຍັງວູ່ວາມຢູ່ ຍັງສະຕິບໍ່ຄ່ອຍດີ. ເຮົາກະຄືວ່າເນາະ ຄົນຕິດໃນທຳມັນ ອາການມັນອາດຊິຫງຸດຫງິດ ຊິເວົ້າບໍ່ເຂົ້າຫູທາງນັ້ນບໍ. ຄັນເວົ້າແນວເດີມັນບໍ່ດີກະຂໍໂທດນຳເດີ ເພາະວ່າເຮົາກະອາລົມບໍ່ດີ ອາການຕອນນັ້ນມັນກະສະຕິ ຄືວ່າສະຕິເຮົາກະມີຢູ່ ແຕ່ມີກະບໍ່ເຕັມຮ້ອຍເນາະ 50-50. ແຕ່ເພິ່ນອາຈານຕິງລີເພິ່ນກະບອກກະສອນເຮົາຢູ່ຕະຫຼອດເນາະ ກະໄດ້ແຊັດຫາໂທຫາເພິ່ນຊຸມື້. ອາຈານເພິ່ນກະບອກກະສອນເຮົາໃນທາງທີ່ດີເນາະ. ແລະເລື່ອງຄຳຫັ້ນ ເຮົາອາດຊິເວົ້າໄປແບບເພີນໆ ເຮົາບໍ່ໄດ້ແບບວ່າຊິມາຕິດກະແສເນາະ. ເຮົາກະເວົ້າໄປຕາມຄວາມຈິງ ແລະຕາມເຮົາອັນເຄີຍຢູ່ນຳກັນ ແລ້ວເຮົາກະເວົ້າໄປ ເຮົາກະອັດໄປ ລົງໄປຢູ່ເຟສເນາະ. ບໍ່ຮູ້ວ່າເຂົາຊິເອົາຄລິບເຮົາໄປຕັດຕໍ່ຈັ່ງຊີ້ຈັ່ງຊັ້ນ ເຮົາກະບໍ່ຮູ້ເນາະ ເພາະວ່າບໍ່ເຂົ້າເບິ່ງໃນເຟສເລີຍ. ໂດຍເລື່ອງບວດຫັ້ນກະຍັງບໍ່ຮູ້ເທື່ອເດີ ຈັກຊິບວດຫຼືບໍ່ບວດ. ເລື່ອງຄຳຫັ້ນລະແມ່ນຈັ່ງຊີ້ ອາການເຮົາກະບໍ່ເຕັມຮ້ອຍ ເຮົາກະເວົ້າໄປຕາມພາສາເຮົາແຫຼະ ເວົ້າໄປແລ້ວກະອັດລົງຢູ່ເຟສຫັ້ນແຫຼະ ແລ້ວເຂົາເຈົ້າກະມາຕິດຕໍ່ເນາະ ຕັດຕໍ່ລົງຂອງຊ່ອງເຂົາ ແລ້ວກະບໍ່ຮູ້ຈັກເຂົາເວົ້າເລື່ອງນະ ຈັ່ງໃດຈັ່ງໃດເນາະ. ບາງຄົນອາດຊິເວົ້າຖືກ ບາງຄົນອາດຊິເວົ້າບໍ່ຖືກ ເຮົາກະບໍ່ຮູ້. ອາຈານຕິງລີ ອາຈານຕິງລີເພິ່ນກະບອກເຮົາວ່າ ໃຫ້ນ້ອງໄປບວດຢູ່ວຽງກ່ອນ ບວດນຳພະອາຈານເພິ່ນຈັກ 7 ມື້ຫາ 14 ມື້ເນາະ ແລ້ວລະຈັ່ງເຮັດພາສະປອດໄປຢ້ຽມຢາມທາງກູ້ໄພທາງຝັ່ງໄທພຸ້ນ. ແລ້ວນ້ອງກະຕົກລົງລົງມາ ທາງຄອບຄົວເພິ່ນວ່າເຮົາຊິຫຼອນບໍ ຈັ່ງຊີ້ຈັ່ງຊັ້ນ ມ້າງເຮືອນຈັ່ງຊີ້ຈັ່ງຊັ້ນ. ຍອມຮັບວ່າເຮົາໄດ້ມ້າງ ມ້າງ ເພາະວ່າຊິປ່ຽນເຮືອນ ມັນກະເຮືອນຂີ້ຮ້າຍເນາະ ດອກໄຟກະບໍ່ຮຸ່ງ ເຮົາກະຕໍ່ດອກໄຟ ຕັດສາຍໄຟຈັ່ງຊີ້ຈັ່ງຊັ້ນແຫຼະ ຕໍ່ດອກໄຟຫັ້ນໃຫ້ມັນແຈ້ງ. ເຮົານອນຢູ່ເທິງມັນນອນບໍ່ຫຼັບ ເຮືອນມັນຕ່ຳເນາະ ເຮືອນສູງ ແຕ່ວ່າບ່ອນນັ້ນເທິງມັນຕ່ຳ ມັນຮ້ອນ. ເຮົາອາດຊິຕັດສາຍໄຟໄປຕໍ່ລົງເຊີອັນຕູບນ້ອຍ ນອນຢູ່ລຸ່ມ ແລ້ວເພິ່ນຊິຄິດວ່າເຮົາອັນຫຼອນຈັ່ງຊີ້ຈັ່ງຊັ້ນ ເຮົາກໍບໍ່ຢາກເວົ້າຫຼາຍ. ຄົນໄທບ້ານຄືແຫຼະ ຄົນບ້ານນອກນະບໍ່ເຂົ້າໃຈເຮົາ. ກໍທຳມະດາກໍເຂົ້າໃຈເນາະ ຄົນຕິດທຳມັນຕ້ອງອັນ ຢາກຢູ່ຜູ້ດຽວເນາະ ຊິໄປລົມນຳເຂົາ ລົມຫຼາຍເຂົາກໍວ່າເຮົາເສຍເສັ້ນແຫຼະ ເຂົາຖາມຕິດທຳຫຼາຍ ຫຼາຍມື້ ວ່າເຮົາຕິດນີ້ 12 ຄືນກັບໜຶ່ງມື້ ຫຼືເປັນ 12 ຄືນ 13 ມື້ຊະ ກໍບໍ່ໄດ້ກິນເຂົ້າກິນນ້ຳຫຍັງເນາະ. ອາການຂອງຄົນຕິດທຳມັນກໍຢາກເຂົ້າຫັ້ນແຫຼະ ກິນໜ້ອຍໜຶ່ງກໍອີ່ມ ອີ່ມແລ້ວບາດໜຶ່ງຢາກເນາະ ຂອງກິນຫັ້ນກໍໝົດ. ບອກໃຫ້ພໍ່ແມ່ເພິ່ນແຕ່ງກິນກະບໍ່ມີໃຜແຕ່ງກິນ ພີ່ນ້ອງກະບໍ່ມີໃຜສົນໃຈ. ແລ້ວເຮົາກະຕັດສິນໃຈລົງວຽງ ອາຈານຕິງລີເພິ່ນກະບອກກະເຕືອນສະຕິຕະຫຼອດ ເຮົາກະຟັງເພິ່ນເນາະ. ເຮົາກະລົງມາວຽງ ມາແລ້ວກະເອື້ອຍນ້ອຍເພິ່ນ ເອື້ອຍນ້ອຍຂາຍໂລຊັນຫັ້ນ ກະຕິດຕໍ່ຫາ ເຮົາກະມາຢູ່ນຳເພິ່ນດຽວນີ້. ມາຢູ່ ມາກາບພະອາຈານເພິ່ນ ພະອາຈານອັນວັດປ່າຄໍ່ແຫຼະ ຢູ່ສະຫວັນນະເຂດ. ແລ້ວເລື່ອງຄຳຫັ້ນ ຕົວເຮົາເວົ້າໄປຫັ້ນ ມັນກໍເວົ້າຕາມພາສາເຮົາແຫຼະ ເວົ້າໄປລ້າໆແຫຼະ ມັນອຸກອັ່ງໃຈນະ ມັນຕັ້ງສະຕິບໍ່ໄດ້ ມັນກໍເວົ້າໄປອັດໄປ ແລ້ວກໍລົງໄປ. ໂຕເດີມັນຜິດກໍຂໍໂທດ. ເອົາທາງອັນ ທາງນັ້ນເຂົາຊິວ່າເອົາຕຳຫຼວດມາຈັບຈັ່ງຊີ້ຈັ່ງຊັ້ນ ຊິເອົາມາໂລດ ບໍ່ຢ້ານ ຫຼັກຖານເຮົາກໍມີໝົດ. ຄວາມຈິງເປັນສິ່ງທີ່ບໍ່ຕາຍເນາະ. ບໍ່ແມ່ນຖືກກົດດັນເດີ ພຽງຢາກລະບາຍອາລົມ. ມັນອຸກອັ່ງໃຈມາຫຼາຍມື້ລະ ຫຼາຍຄືນລະ. ມາໄທມາ ຖ້າຕັ້ງຫຼັກກ່ອນຈັກເດືອນສອງເດືອນ ໄດ້ເງິນແລ້ວກະເຮັດພາສະປອດ ແລ້ວກະຊິແລ່ນໄປຢາມທາງຈຸອາຈານເພິ່ນຢູ່ຝັ່ງໄທ. ຖ້າເປີດບໍລິຈາກ ຄິດຊິເປີດຢູ່ ແຕ່ດຽວນີ້ຍັງບໍ່ຄິດເທື່ອ ເພາະວ່າຍັງມີຫຼາຍເລື່ອງໃຫ້ຄິດຢູ່. ແມ່ນ ອາຈານຕິງລີເພິ່ນບອກຢູ່ ເມື່ອກີ້ອາຈານຕິງລີເພິ່ນກະໂທຫາ ໂທຫາເພິ່ນກະເບິ່ງອັນເຟສນັ້ນແຫຼະ ໂທບອກວ່າ ໃຫ້ໄປໄລຟ໌ສົດຂໍໂທດນຳເພິ່ນເນາະ. ເຮົາອາດຊິບໍ່ເຕັມຮ້ອຍດອກດຽວນີ້ນະ ອາດຊິເວົ້າໄປອັນເລື່ອຍເປື່ອຍຫັ້ນແຫຼະ ຄືຄຳເວົ້າຫັ້ນແຫຼະ. ບາງຄົນກໍອາດຊິເຊື່ອ ບາງຄົນກໍອາດຊິບໍ່ເຊື່ອເນາະ. ແມ່ນ ເຂົາໄປເອົາຄຳ ແມ່ນໄປເອົາແທ້ເນາະ. ຂ້ອຍເຄີຍໄປເອົາອັນຫົກເຈັດເທື່ອແລ້ວ ແລ້ວເທື່ອທີເຈັດຂ້ອຍຈຶ່ງຕິດໃນຖ້ຳຫັ້ນ. ແມ່ນ ຂ້ອຍກໍບໍ່ໄດ້ຄິດຈັ່ງຊີ້ຈັ່ງຊັ້ນດອກ ຂ້ອຍອັນສະຕິຍັງດີຢູ່. ຄັນສະຕິຂ້ອຍບໍ່ດີອີກ ຂ້ອຍບໍ່ມາຮອດວຽງດອກ. ຂີ່ລົດຈັກມາເອງແຕ່ລ່ອງແຈ້ງມາວຽງຈັນ ແຕ່ຕອນ 1 ໂມງ ມີເງິນຕິດໂຕຢູ່ 25 ພັນ. ບັນຊີມີຢູ່ ແຕ່ວ່າບໍ່ເປີດບໍລິຈາກເທື່ອ ຢ້ານເຂົາຊິວ່າເກາະກະແສກິນ. ຕອນນີ້ຢູ່ອັນສີໄຄເດີ. ມີຫຍັງຢາກຖາມລະຖາມມາໂລດ. ອັນພໍ່ແມ່ເຮົາວ່າເຮົາຫຼອນຈັ່ງຊີ້ຈັ່ງຊັ້ນ, ມື້ນັ້ນຂ້ອຍບອກນຳພໍ່ນຳແມ່ ເພິ່ນບໍ່ໄດ້ຕອບເຮົາຈັກຄຳ ມີແຕ່ໄຫ້. ໄຫ້ເຮັດຫຍັງຄືບໍ່ຕອບເຮົາຈັກຄຳ? ເຂົາຊິວ່າເຮົາຫຼອນ ຍອມຮັບວ່າຫຼອນຊະ. ຊິເວົ້າຫຍັງລະເວົ້າໂລດ, ໂຕເຈົ້າຂອງ ເຈົ້າຂອງຮູ້ດີ. ດຽວນີ້ກະຊິບໍ່ໃຊ້ ບໍ່ຫຼິ້ນໂທລະສັບລະ, ຊິບໍ່ລົງມົວລະ, ມີແຕ່ຊິລົງແຕ່ແນວມັນເປັນທາງທີ່ດີເນາະ, ຊ່ວຍເຫຼືອສັງຄົມເພິ່ນ. ທາງອາຈານຕິງລີເພິ່ນກະບອກກະເຕືອນຕະຫຼອດ, ກະຮູ້ສຶກດີໃຈທີ່ອາຈານເພິ່ນມາບອກມາສອນເຮົາ. ຄວາມຮູ້ສຶກດຽວນີ້ມັນຮູ້ສຶກວ່າດີໃຈຫຼາຍ, ທັງບໍ່ແມ່ນແຕ່ປະເທດລາວເຮົາເນາະ, ທັງຕ່າງປະເທດ ຫົກເຈັດປະເທດເພິ່ນມາຊ່ວຍເຮົາ, ແລ້ວເຮົາຊິມາຄິດຈັ່ງຊີ້ຈັ່ງຊັ້ນວ່າເງິນສ່ຳນີ້ສ່ຳນັ້ນ, ມັນບໍ່ແມ່ນເນາະ. ເງິນຫັ້ນສ່ຳໃດເຮົາກະເຕັມໃຈຈ່າຍ, ເປັນຮ້ອຍເປັນພັນເຮົາກະເຕັມໃຈຈ່າຍ, ບໍ່ມີເຮົາກະຊອກຢືມມາໃຊ້ໄດ້. ເລື່ອງບວດ ເຮົາກະຢາກບວດ, ແຕ່ວ່າເຮົາຕ້ອງໄປຊອກເງິນແລ່ນພາສະປອດ. ແຕ່ວ່າໄປນຳພະອາຈານ ເພິ່ນກະຊິໄປຢູ່ນຳພະອາຈານເພິ່ນຈັກ 7 ມື້ຫາ 9 ມື້ນີ້, ແຕ່ວ່າບໍ່ບວດ, ແຕ່ຊິໄປນຳພະອາຈານເພິ່ນ. ໂດຍ ສະບາຍດີ. ເສີມສວຍໃບເຕີຍ. ໂດຍ ບໍ່ຄິດຫຼາຍດອກ, ພຽງມາເວົ້າເລື່ອງອັນຄຳຫັ້ນ, ຢາກໃຫ້ທຸກຄົນຟັງເບິ່ງເຂົ້າໃຈນຳກັນເນາະ. ບໍ່ມີເວລາເດີ ຊິເວົ້າແຕ່ຕອນຕິດຖ້ຳ, ຈະວ່າອອກຮອດມື້ນີ້ ມັນບໍ່ມີເວລາ. ບໍ່ໄດ້ເກັ່ງດອກ, ເມື່ອຍກໍຕ້ອງອົດທົນເດີ. ທີ່ວ່າຂັບມໍເຕີໄຊແຕ່ໄຊສົມບູນມາຮອດວຽງຈັນ ມັນຈຳເປັນ. ແມ່ນ, ອາຈານຕິງລີກໍສ່ຳກັບພໍ່ຄົນໜຶ່ງຫັ້ນແຫຼະ, ເພິ່ນບອກເພິ່ນສອນ. ໂດຍ ຖ້າຕັ້ງຫຼັກກ່ອນລະຈະເຮັດພາສະປອດ ລະຈັ່ງຊິໄປໄທ ໄປຫາງານຢູ່ພຸ້ນ. ພາສະປອດ ແປດໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ 8,800,000 ນີ້ລະນ້ອງ. ຈັກ ບໍ່ຮູ້ຄືກັນ ເຂົາເຮັດສ່ຳໃດພາສະປອດ. ປ່ອຍວາງທຸກຢ່າງເລີຍເດີ. ດຽວນີ້ຂ້ອຍກໍນອນຫຼັບຝັນດີທຸກຄືນ, ບໍ່ໄດ້ຄິດຫຍັງຫຼາຍ. ແມ່ນ, ຂ້ອຍ 23 ປີ, 2003 ເດືອນ 4 ວັນທີ 5. ອີກສອງຄົນຫັ້ນຍັງສະບາຍດີເດີ. ໂດຍຕັ້ງສະຕິແລ້ວ ມີແຕ່ພຽງເວົ້າຄວາມຈິງ, ແຕ່ວ່າສ່ວນນ້ອຍເນາະ ມະນຸດເຮົາ ອາຊະຍາທຳມັນມີຫຼາຍ, ແຕ່ບໍ່ສູ້ເລື່ອງພະເລື່ອງທຳເຮົາດອກ. ເຮົາວ່າເຮົາມີສະຕິ, ແຕ່ວ່າພວກແບບວ່າອາຊະຍາທຳອັນນີ້ນະ ອາດຊິຟັງແບບວ່າເຮົາສະຕິບໍ່ເຕັມຮ້ອຍ, ເຂົາຊິວ່າເຮົາເປັນບ້າເປັນເສຍເສັ້ນຈັ່ງຊີ້ຈັ່ງຊັ້ນ, ແຕ່ກະບໍ່ໄດ້ວ່າຫຍັງເຂົາ, ໃຫ້ເຂົາວ່າໄປໂລດ, ເຮົາຮູ້ໂຕເຮົາດີ, ເຮົາເວົ້າຫຍັງອອກໄປ. ແມ່ນ, ສອງຄົນນັ້ນຍັງບໍ່ຕາຍເດີ. ແມ່ນ ຕໍ່ໄປກະຊິບໍ່ໂພດແລ້ວ ມີແຕ່ໂພດກະຊິໂພດແຕ່ແນວທີ່ດີເນາະ ທີ່ອັນຊ່ວຍເຫຼືອສັງຄົມໄດ້. ເມື່ອຍລະນີ້ ເວົ້າຫຼາຍກະຢາກນອນລະນີ້ ຄິດຫຍັງບໍ່ອອກລະ. ຍັງສາມແຂນ. ຂອບໃຈເດີ ທີ່ຍັງເປັນຫ່ວງທຸກໆຄົນເດີ ທີ່ຍັງແຊັດຫາຖາມຂ່າວຕະຫຼອດ ແຕ່ກະຂໍໂທດນຳທີ່ບໍ່ມີເວລາຕອບ ເພາະວ່າເມື່ອຍ ຫງຸດຫງິດ ບໍ່ໄດ້ຈັບໂທລະສັບ. ຂອບໃຈໝົດທຸກຄູ່ທຸກຄົນ ທັງປະເທດລາວ ທັງຕ່າງປະເທດ ທັງນອກປະເທດເຮົາຫັ້ນແຫຼະ. ອໍ ພາສປອດຫັ້ນບໍ່ຮູ້ເດີ ລາຄາເທົ່າໃດ ບໍ່ເຄີຍໄປເຮັດຈັກເທື່ອ. ເອື້ອຍເພິ່ນວ່າ ເອື້ອຍຫຍັງເກາະ ເອື້ອຍລີ້ ວົງມາລາ ຊິວ່າ 880,000 ຍັງບໍ່ຮູ້ເທື່ອເດີ ຖ້າຕັ້ງຫຼັກກ່ອນ ຕັ້ງຫຼັກແລ້ວຈັ່ງຊິແລ່ນພາສປອດ ແລ້ວຊິຂ້າມໄປຝັ່ງໄທ. ສອງຄົນຫັ້ນ ຄາດວ່າຕາມທີ່ເຮົາຄິດເນາະ ຄາດວ່າ 3 ມື້ຫາ 7 ມື້ ດຽວນີ້ຍັງ 4 ມື້ ຄາດວ່າຊິອອກໄດ້ເນາະ ຄັນບໍ່ເປັນຫຍັງ. ໂດຍ ຂອບໃຈເອື້ອຍພອນ ເອື້ອຍພອນຢູ່ຝຣັ່ງເສດ. ເອົ້າ ຮູ້ໄດ້ແນວໃດວ່າສອງຄົນຍັງບໍ່ຕາຍ? ມັນເວົ້າບໍ່ອອກເນາະ ມັນ ທາງໄສຍະສາດເພິ່ນກະບໍ່ຮູ້ເນາະ ສຸເຈົ້າຄິດແນວໃດ? ແຕ່ວ່າຄືວ່າມີລາງສັງຫອນ ຄືວ່າມີຄົນມາບອກມາເວົ້ານຳເຮົາຊີ້ນະ. ຄັນບໍ່ເຊື່ອກະບໍ່ຕ້ອງເຊື່ອເນາະ ພຽງແຕ່ເຮົາຮູ້ຕົວເອງວ່າມີຄົນມາບອກ. ເພາະວ່າຈິດສຳຜັດໄດ້ເນາະ. ສ່ຳນີ້ກ່ອນເດີທຸກຄົນ ຂອບໃຈໝົດທຸກຄົນເດີທີ່ເປັນຫ່ວງ. ດຽວນີ້ກະຢາກນອນລະເມື່ອຍ ຂໍນອນກ່ອນ. ບາຍບາຍ.